ໂອ້ ໝາກມ່ອນໄຂ່ ໜ່ວຍບັກໃຫຍ່ຂະໜາດເລີຍ ພຸ້ນນະ ສຸດຍອດ ສຸດຍອດ. ເອົ້າ ບໍ່ເຄີຍເຫັນໝາກນີ້ໃຫຍ່ສ່ຳນີ້ ມັນເກືອບເປັນໂລພຸ້ນບໍ່ເນາະ. ຢູ່ບ້ານເມືອງຫານເດີ ບ້ານເມືອງຫານ. ພຸ້ນເດີຕົ້ນມັນ ໃຫຍ່ແທ້ໃຫຍ່ວ່າ ເປັນຫຼາຍຂະໜາດເລີຍ. ຕົວນີ້ເປັນດົກຂະໜາດຕົວນີ້ ກິນບໍ່ລ້ອນພີ່ນ້ອງເອີຍ ກິນແລ້ວກໍກິນບໍ່ລ້ອນ ບໍ່ມີຜູ້ກິນ ບໍ່ມີຜູ້ມັກ ບໍ່ມີຜູ້ຢາກ ພີ່ນ້ອງເອີຍ. ເບິ່ງກຳປັ້ນນີ້ ນີ້ເນາະ ປ້າ ເບິ່ງແຕ່ກຳປັ້ນແຫຼະ ພຸ້ນ ສຸກຫວານ ຫວານດີນີ້ ທຳມະຊາດນີ້ ທຳມະຊາດ ບໍ່ມີ ປອດສານເຄມີ ປອດສານພິດ ມີໝົດ ກົກໝາກລຳໄຍກໍມີ ໝາກນົມກໍມີ ທຸກຊະນິດ ໝາກໄມ້ໝາກຕອກ ຍາມລະດູການ ຍາມລະດູການ. ໂອ້ ເປັດໄກ່ກໍບັກຫຼາຍ ແມ່ກໍຍັງເປັດລ້ຽງໄກ່ ເປັດໄກ່ບັກຫຼາຍ ຂາຍກິນໄປຫຼາຍແລ້ວ ໄກ່ກໍໄດ້ ນະ ຍັງຈັກໂຕໜຶ່ງ ຂາຍກິນບັກຫຼາຍແລ້ວ. ເປັດກໍຍັງດຳ 10 ໜຶ່ງ ໄກ່ກໍຕັ້ງ 30 ປາຍ 40 ຂາຍກິນ ຂາຍກິນ ນະ ຈັກໂຕໜຶ່ງ. ລູກໄກ່ກໍໄປປາກເຊແລ້ວ ມື້ໜ້າກ່ອນ ມື້ໜ້າມາແປງຊ່ວຍ ຕັດໄມ້ຕັດຕອກກ່ອນເດີ. ລູກໄກ່ກໍໄປປາກເຊແລ້ວ ເປັດໄກ່ກໍແຜ່ຫຼາຍຢູ່. ໂອ້ ຄວາມ ລະດູຮ້ອນນີ້ຄວາມເຢັນດີ ສວນປ່າທຳມະຊາດຢູ່ຫັ້ນ. ເບິ່ງຫຸ່ງໆ ນັ້ນກໍໄດ້ ຕຳຊະຂີ້ເຫຼົ້າສູ່ກັນກິນແມ ບໍ່ຈ້າງ ຂີ້ເຫຼົ້າ ເອີ ຢູ່ຕູ້ເຢັນນີ້ເດີ. ມັນຊິບໍ່ເມົາບໍ່? ຂີ້ເຫຼົ້າ ບໍ່ຊິແມ່ນເຫຼົ້າ ນະ. ຫຸ່ງກໍມີເນາະ. ເອີ ນີ້ຊື່ຄຳນ້ອຍເດີ ນີ້ເດີ ສອງນິ້ວເດີ. ຜູ້ນີ້ແຫຼະຜູ້ຂຶ້ນນະ. ມີຂີ້ເຫຼົ້າຂີ້ເອີຍແດ່ວະ. ເປັນແນວໃດຂີ້ເຫຼົ້ານີ້ ເບິ່ງດູ. ຄັກລະວ່າ ຕຳນີ້ ຕຳສູ່ກິນແມ. ຄຳນ້ອຍ ກິນບໍ່ຄຳນ້ອຍ? ໂອ້ ອັນນີ້ເປັນຂີ້ເຫຼົ້າ ເຂົາເອົາເຫຼົ້າໄປຕົ້ມ ໄປຕົ້ມແລ້ວເອົາຂີ້ມັນມາຕຳສົ້ມກິນ. ແຊບຢູ່ ແຊບຢູ່ ແຊບ ແຊບ. ຫຼາຍຂັ້ນຕອນທີ່ຕຳນີ້ ເອົາໝາກມີ່ ໝາກກ້ວຍ ໝາກກ້າງມາໃສ່ກ່ອນ. ເອົາໝາກມີ່ແມວ ມີຂີ້ແມວບໍ່? ໝາກກ້ວຍ ໝາກກ້ວຍດິບ ກ້ວຍເຕົ້າ. ກ້ວຍມີຫັ້ນເດ້ ມີແມວ ໝາກດຽມນີ້ເດ້. ເອີ ໝາກກ້ວຍສຸກ ເອົາສູ່ຄຳນ້ອຍກິນແມ. ນ້ອງຊາຍກຳລັງໄປວຽກອັນນີ້. ກ້ວຍສຸກ ເອົາບໍ່ຄຳນ້ອຍ? ກິນອະ ກິນແລ້ວ ບໍ່ຢາກເນາະ. ຢາກໝາກກ້ວຍສຸກ ມາສູ່ກັນກິນໄໝ? ກໍເປັດນີ້ ຕາງາມແທ້ ແລງວັນນີ້ເນາະ. ຝັກຫັ້ນຈັກແມ່ ແມ່. ອັນນີ້ແມ່ຂ້າພະເຈົ້າເດີນີ້ເດີ. ເກັບອັນນີ້ໄປໄວ້ມັດຫົວຢູ່ໜ້າ ບໍ່ໄດ້ໄປສ່ຳນີ້ ບໍ່ໄດ້ໄປ. ນີ້ກໍເອົາເຄື່ອງອາບມານຳມື້ແລງ ອາບນ້ຳ. ເອີ ຊິເອົາເຄື່ອງອາບມາ. ຢູ່ສວນຢູ່ເຮືອນຄືເກົ່າ ພີ່ນ້ອງເອີຍ. ຫຼັງບ້ານ ຫຼັງເຮືອນນີ້ແມ່. ບັນຍາກາດຮົ່ມລື່ນດີ ເໝາະແກ່ການກິນເບຍນີ້.